ບນີ້ລະວິຖີຊີວິດຊາວລາວ ຊົນນະບົດລາວ. ເວລານ້ອງໄປຕັກນ້ຳ ນ້ອງກໍຄືປ່ຽນສິ້ນນີ້ເດ້ ນຸ່ງຊົງບໍ່ໄດ້. ບ້ານອື່ນນີ້ຄັນນຸ່ງສິ້ນແບບນີ້ກໍບໍ່ແມ່ນຜູ້ສາວໂສດເນາະ. ຄັນຢູ່ບ້ານເຮົາກໍຄືຍັງເປັນຜູ້ສາວໂສດ. ໂອ້ ອັນນີ້ລະທຸກຄົນ ຖ້ານຸ່ງສິ້ນນີ້ກໍຄືຕ້ອງມີຜົວແລ້ວເດີພີ່ນ້ອງ. ແຕ່ວ່າກິນເອງ ແລ້ວກະເຮັດກິນແດ່ ກໍເລີຍ ເຊິ່ງຊຸດເຮົາໄວ້ຢູ່ໃນກະຕຸກນີ້ປະມານຈັກມື້ນ້ອງ? ຄັນເຮົາກິນບໍ່ເບິດກໍຕ້ອງຖອກຖິ້ມບໍ່? ແມ່ນ. ໂອ້ ຢ້ານມັນເປັນຂີ້ເຖົ້າເນາະ. ສົມມຸດວ່າ ຕ້ອງໄດ້ຢຸດກ່ອນເນາະ. ຄັນຮອດຈຸດນ້ຳນີ້ ເຫັນຊາວບ້ານອາບນ້ຳ ນ້ອງຕ້ອງຢຸດກ່ອນບໍ່? ແມ່ນ. ເພາະວ່າເຮົາຍັງລໍຖ້າຄິວບໍ່ແລ້ວເນາະ ຄິວໃຜຄິວມັນ. ໃຫ້ອ້າຍຊ່ອຍໄດ້ບໍ່? ໄດ້ບໍ່ນ້ອງ? ບໍ່ໃຫ້. ໃຫ້ເມື່ອຍບໍ່? ເມື່ອຍເນາະ. ຄັນມີຄູ່ໜ້າຊິດີເນາະ ຄູ່ມາຊ່ອຍ. ຕອນນີ້ຢູ່ຜູ້ດຽວ ທັງໄອ ຜູ້ບ່າວກໍບໍ່ໄດ້ໄປຫາເລີຍຊ່ວງນີ້ ໃກ້ຊິຮອດລະນາວ. ອັນນີ້ກໍຄືສາວໂທ ນອນຜູ້ດຽວເລີຍ. ເອົ້າ ໃສ່ວ່າສາວຈັງນອນນຳ. ເອົາ ກໍສາວຈັງນອນນຳ ບໍ່ແມ່ນຜູ້ຊາຍ. ຜູ້ຊາຍຈະໄດ້ຄູ່ກອດ. ໂອ້ ສາວຈັງຄືຜູ້ຍິງ. ເປັນຈັ່ງໃດນອນກັບສາວຈັງບໍ່ໄດ້ອຸ່ນບໍ່? ບໍ່ໄດ້ອຸ່ນ. ສະແດງວ່າຢາກໄດ້ຜົວເນາະ. ເອົາບໍ່? ໂອ້ ລາວມີຢູ່ໝູ່ນອນ ແຕ່ວ່າເປັນຜູ້ຍິງຄືກັນ ມັນບໍ່ອຸ່ນຄືຜູ້ຊາຍ. ຢືມບໍ່? ຢືມອ້າຍກໍໄດ້ ຈັກຄືນໜຶ່ງສອງຄືນ. ຢາກມີແຟນຄືເຂົາບໍ່? ເອົາ. ໂອ້ ຕາມຕິດວິຖີຊີວິດນ້ອງຄົນນີ້ບໍ່ແມ່ນເລື່ອງງ່າຍທຸກຄົນ. ອັນນີ້ໃກ້ຊິສຸກແລ້ວບໍ່ນ້ອງ? ໃກ້ຊິສຸກແລ້ວເນາະ. ໂອ້ ຕ້ອງປິ່ນອີກທຸກຄົນເອີຍ ຕ້ອງປິ່ນຢູ່ທາງເທິງ ຢູ່ຕາງລຸ່ມ ລຸ່ມຢູ່ທາງເທິງເດ້. ໂອ້ ອັນນີ້ປະມານຈັກຄົນຢູ່ເຮືອນນ້ອງ? ຄືບໍ່ຫຼາຍນ້ອງ ໜຶ້ງເຂົ້າມື້ນີ້? ຫົກຄົນ. ຫົກຄົນເນາະ. ຫົກຄົນ. ກຸ້ມຢູ່ບໍ່ ກິນບໍ່ມື້ນີ້? ແຕ່ວ່າອັນນີ້ກໍບໍ່ເບິດນະ ກິນນະ. ບໍ່ເບິດ ບໍ່ມີອາຫານບໍ່? ແມ່ນ ເຖິງມີອາຫານກໍບໍ່ເບິດ ເປັນເຂົ້າເຢັນຕະຫຼອດ. ໂອ້ ສະແດງວ່າເຮືອນຂອງນ້ອງກໍຄືມີຄົນໃຫຍ່ສາມຄົນ. ແມ່ນ. ເຈົ້າກັບອີ່ພໍ່ອີ່ແມ່. ໂອ້ ນ້ອງຂອງເພິ່ນກໍຍັງນ້ອຍໆ ທຸກຄົນ ກໍເລີຍກິນເຂົ້າບໍ່ຫຼາຍ. ຜູ້ຊາຍ ຄັນມີຜູ້ຊາຍໃຫຍ່ຄົນໜຶ່ງ ໜ້າຈະກິນຫຼາຍເນາະ. ອັນນີ້ມີແຕ່ສາວໂທໃຫຍ່ ພີ່ນ້ອງເອີຍ. ເພິ່ນວ່າກິນບໍ່ຫຼາຍອ້າຍເອີຍ. ຖ້າບໍ່ມີອາຫານກິນເອົາເບິດເລີຍ. ໂອ້ ບໍ່ມີອາຫານກໍກິນເບິດເລີຍ. ບໍ່ເບິດ. ອັນນີ້ປະມານຈັກນາທີຈຶ່ງສຸກນ້ອງ? ຮອດບໍ່? ຍັງປະມານ 3 ນາທີ. ບໍ່ ບໍ່ຮອດເນາະ ເພາະວ່າເຂົ້າມັນຊິສຸກ ສຸກແລ້ວກໍຄືນ້ອງໄປຕັກນ້ຳ. ແມ່ນ. ຕັກນ້ຳໄປຊ້ອນຂຽດ. ເມື່ອຕັກນ້ຳກໍໄປອາບນ້ຳ. ໄປອາບນ້ຳ ອາບນ້ຳກ່ອນໄປຊ້ອນຂຽດ. ປະມານ 7 ໂມງ 6 ໂມງກໍເລີຍໄປຊ້ອນຂຽດ. ໂອ້ ໄປກັບຜູ້ໃດນີ້? ວ່າຊິໄປກັບອ້າຍ. ໂອ້ ກັບອ້າຍບໍ? ກໍຄືຄັນໄດ້ຂຽດໄປຂາຍ ຫຼືວ່າກິນເອງເນາະ? ກິນເອງ. ກິນເອງເນາະ. ໂອ້ ບໍ່ມີອາຫານກິນ. ບໍ່ມີອາຫານກິນ. ຄັນຊື້ໃນເມືອງກໍລາຄາມັນແພງເນາະ. ແມ່ນ. ຊີ້ນງົວໂລໜຶ່ງ 130,000 ກີບ. ເຮົາຫາເງິນມື້ໜຶ່ງກໍບໍ່ໄດ້ຮອດແສນ. ສ່ວນຫຼາຍຊ່ວງນີ້ກໍຄືເຮົາຫາເງິນຫາດອກແຄມາຂາຍເນາະ. ແມ່ນ. ອໍ ຄັນເບິດດອກແຄກໍຄືບໍ່ໄດ້ເລີຍທຸກຄົນ. ຕອນນັ້ນກໍຄືນ້ອງຫາໝາກກະບົກມາຂາຍ ມື້ໜຶ່ງໄດ້ 20,000 ກີບ. ໂອ້ຍ ພີ່ນ້ອງເອີຍ ເຫັນແລ້ວກໍລຳບາກຫຼາຍ ຊົນນະບົດບ້ານເຮົາຫາເງິນຫາຄຳ. ມື້ນີ້ນ້ອງກໍດີໃຈໄດ໋ ມີອ້າຍໃຫຍ່ເພິ່ນໃຫ້ໄປຢ້ຽມໄປຢາມ. ເພິ່ນຍັງຈື່ໄດ້ຢູ່ພີ່ນ້ອງ. ຕອນນີ້ນ້ອງໜຶ້ງເຂົ້າ ບໍ່ລືມເລີຍ. ແມ່ນ. ເພາະຄົນທີ່ໃຈດີເຮົາບໍ່ລືມເນາະ. ແມ່ນ. ອໍ ອ້າວ ຕອນນີ້ຊິສຸກແລ້ວເນາະ. ແມ່ນ. ນີ້ວິຖີຊີວິດນ້ອງຄົນນີ້ທຸກຄົນ. ໂອ້ ດົນແລ້ວບໍ່ໄດ້ເບິ່ງ ໄດ້ຮັບຊົມນ້ອງໜຶ້ງເຂົ້າເປົ່າໄຟ ຊ່ວຍເຂົ້າບັນຍາກາດຍາມແລງ ຄິດຮອດສາວໄທໄປພ້ອມ. ໝູ່ກໍເອົາຜົວປະ. ອີກຍັງຈັກເດືອນນ້ອງ ທີ່ເຂົາເຈົ້າກໍຊິມາເຮັດງານດອງສາວໄທ? ບໍ່ຮູ້. ບໍ່ຮູ້ບໍ? ທາງໝູ່ບ້ານເຈົ້າບ່າວກະ ທາງເຮືອນເຈົ້າບ່າວກະບໍ່ມີຫຍັງເນາະ. ແມ່ນ. ໂອ້ ຖ້າມີມື້ໃດເຂົາເຈົ້າຕ້ອງໄປເຮັດມື້ນັ້ນ. ໂອ້ ທຸກຄົນ ຕ້ອງມີງົວສອງໂຕເນາະ ແມ່ນບໍ່? ມັນມີຮີດເດ້ ຮີດສາວໄທໄປຢູ່ນຳເດ້ ກະໜຶ່ງໂຕແລ້ວ. ເງິນ 10 ລ້ານ ຕິດໜີ້ 15 ລ້ານ. ເອົ້າ ພີ່ນ້ອງເອີຍ ກະດອງສາວໂທດາວໄດ້ ຕິດໜີ້ໄດ້ເດີ. ບໍ່ແມ່ນສາວໂທ ສາວໄທ. ສາວໂທກໍຕິດໜີ້ໄດ້ບໍ່? ໄດ້. ໄດ້. ນີ້ ອັນນີ້ຄືເຂົ້ານ້ອງປະມານສ່ຳນີ້ທຸກຄົນ ຫົກຄົນກິນ. ເບິ່ງນີ້ພີ່ນ້ອງເອີຍ ເຫັນບໍ່? ໃສ່ຕິດດຽວກໍບໍ່ເຕັມ. ມື້ນີ້ນ້ອງກະສີເຂົ້າແດ່ ຈ້າງເຂົາເຈົ້າຕີ ຕຳມາໄວ້ເນາະ ຈັບດ້ວຍມືຕຳມາໄວ້ ເພາະວ່າມືຂອງນ້ອງມັນເຈັບ ມັນພຸງຫຼາຍ ມັນອອກຫຼາຍທຸກຄົນ. ນ້ອງກໍເລີຍມາຈ້າງອີກ ສອບໜຶ່ງ 10,000 ກີບ ກະຖືກໆຢູ່ພີ່ນ້ອງ. ກໍບັດໂດຍນີ້. ອັນນີ້ນ້ອງໄດ້ມາແຕ່ໃສກະສອບອັນນີ້? ສະແດງວ່າກະສອບນີ້ເຮົາກະຊິເອົາອອກໃຫ້ກໍບໍ່ໄດ້ເນາະ ຢ້ານມັນເປື້ອນເປິເດ້. ໂອ້ ກະສອບຂອງນ້ອງທຸກຄົນ ກະສອບເປົ່າຂຽວໆ ເບິ່ງນີ້ ມັນດຳຫຼາຍເດ້. ຄັນຜູ້ບ່າວຝັ່ງໄທມາ ໂອ້ ແມ່ນຫຍັງເນາະ ກະສອບແບບນີ້ ເຂົາກໍຊ່ວຍເຂົ້າ. ແບບບ້ານເຮົາກໍບໍ່ມີກະໂຕະໃຫຍ່ໆ ທຸກຄົນ. ອັນນີ້ກໍຄືຂະເຈົ້າສຳລັບຊ່ວຍເຂົ້າຢ່າງດຽວເດ້. ເຮົານອນບໍ່ໄດ້ ເຮົາຢຽບກໍບໍ່ໄດ້ເນາະ ຄັນຢຽບກໍຄະລຳອີກເດ້ທຸກຄົນ. ກໍຄືຈຸດບ່ອນເຂົາເຈົ້າຊ່ວຍເຂົ້າໄດ້ ໜຶ້ງເຂົ້າເປົ່າໄຟ ຈະເບິ່ງຄືເກົ່າໆ ແຕ່ເຮົາບາຍໃສ່ຕີນ ບາຍໃສ່ມື ບາຍຫຼາຍກໍບໍ່ໄດ້ທຸກຄົນ. ບາຍເວລາເຮົາຊ່ວຍເຂົ້າໄດ້ເດ້ພີ່ນ້ອງເອີຍ ປະເພນີບ້ານເຮົາໄດ໋ ແຕ່ແບບນີ້ພີ່ນ້ອງ ເຫັນບໍ່? ຫຼັງຈາກນັ້ນນ້ອງກໍເກັບເອົາໄວ້ໃຫ້ມັນຄັກໆ ໃຫ້ມັນລະອຽດ ບໍ່ໃຫ້ເດັກນ້ອຍຈັບໄດ້. ຖ້າເດັກນ້ອຍຫຼິ້ນກໍຄືຜິດຮີດອີກເນາະ. ອັນນີ້ສຳລັບເຮົາຊ່ວຍເຂົ້າເດ້ທຸກຄົນ. ປະເພນີບ້ານເຮົາມັນກໍຊິຍາກ ບ້ານເຮົາກໍຄືສ່ວນຫຼາຍກໍຄືມັກຈ້ຳ ເວລາການເຈັບເປັນຕ້ອງຈ້ຳບອກທຸກຄົນເດ້. ນີ້ເຫັນບໍ່? ນ້ອງກໍຕ້ອງເອົາໄວ້ເປັນລະບຽບຮຽບຮ້ອຍ. ຈະໄປຫ້ອຍຢູ່ໃສ? ໂອ້ ຢູ່ເທິງເລີຍເນາະ. ໂອ້ ເຫັນບໍ່ທຸກຄົນ? ກໍບໍ່ແມ່ນເລື່ອງງ່າຍໆເດ້ທຸກຄົນເດ້ ປະເພນີບ້ານເຮົາ ເຫັນບໍ່? ຕ້ອງເອົາໄວ້ໃຫ້ມັນລະອຽດຊັດເຈນ ບໍ່ໃຫ້ເດັກນ້ອຍຈັບໄດ້ຫຼິ້ນໄດ້ເນາະ. ເອົາ ຕອນນີ້ນ້ອງຊິໄປຕັກນ້ຳກ່ອນບໍ່? ໂອ້ ເອົາ ນ້ອງກໍຊິເອົາໄວ້ຈຸດນີ້ເລີຍ ມາເກາະຈຸດນີ້ເລີຍ. ອັນນີ້ເປັນຈຸດທີ່ເຂົາເຈົ້າເກາະຕິດເຂົ້າ. ເຂົ້າເກົ່າກໍຍັງບໍ່ໝົດເນາະ. ຍັງຫຼາຍຢູ່. ເອົາ ຕອນນີ້ຫຼັງຈາກນ້ອງໜຶ້ງເຂົ້າເປົ່າໄຟສຳເລັດ ນ້ອງກໍຊິໄປຕັກນ້ຳເລີຍທຸກຄົນ. ແບບນີ້ລະວິຖີຊີວິດຊາວລາວ ຊົນນະບົດລາວ. ເວລານ້ອງໄປຕັກນ້ຳ ນ້ອງກໍຄືປ່ຽນສິ້ນນີ້ເດ້ ນຸ່ງຊົງບໍ່ໄດ້ທຸກຄົນ ຍ່າງບໍ່ໄດ້ເດ້. ຄັນຖ້າໄປຢູ່ບ້ານອື່ນນີ້ ຄັນນ້ອງນຸ່ງສິ້ນແບບນີ້ກໍຄືບໍ່ແມ່ນຜູ້ສາວໂສດເລີຍເນາະ. ເປັນເມຍເຂົາແລ້ວ. ຮະ? ບໍ່ໄດ້ເວົ້ານຳເຮົາ. ຄັນຖ້າຢູ່ບ້ານອື່ນນີ້ ຄັນນຸ່ງສິ້ນແບບນີ້ກໍບໍ່ແມ່ນຜູ້ສາວໂສດເນາະ. ຄັນຢູ່ບ້ານເຮົາກໍຄືຍັງເປັນຜູ້ສາວໂສດ. ໂອ້ ອັນນີ້ລະທຸກຄົນ ຖ້ານຸ່ງສິ້ນນີ້ກໍຄືຕ້ອງມີຜົວແລ້ວເດີພີ່ນ້ອງ. ໂອ້ ຄືເອົາຫຼາຍໃສ່ກະຕຸກ ເຈົ້າຊິແພ້ຢູ່ບໍ່? ຫ້າມ ມີຕຸກໃຫຍ່ຕຸກນ້ອຍ ຫ້າມນຳເດີ. ນ້ຳມັນເບິດຫຼາຍ. ນ້ຳເບິດຫຼາຍ. ໂອ້ ເປັນແຄ່ຜູ້ບ່າວມາເມື່ອຄືນນີ້ ນ້ຳຈຶ່ງເບິດຫຼາຍ. ບໍ່ມີນະ. ບໍ່ມີຜູ້ບ່າວ ແຕ່ວ່າກິນເອງ ແລ້ວກະເຮັດກິນແດ່ ກໍເລີຍ. ເຊິ່ງຊຸດເຮົາເອົາໄວ້ຢູ່ໃນກະຕຸກນີ້ປະມານຈັກມື້ນ້ອງ? ຄັນເຮົາກິນບໍ່ເບິດກໍຕ້ອງຖອກຖິ້ມບໍ່? ແມ່ນ. ໂອ້ ຢ້ານມັນເປັນຂີ້ເຖົ້າເນາະ. ໂອ້ ເອົາ ໜຶ້ງເຂົ້ານີ້ກໍລ້າງຖ້ວຍເອົານ້ຳໂຕນີ້ບໍ່ນະ? ລ້າງໄດ້ເນາະ ລ້າງໄດ້. ນ້ຳລ້າງຖ້ວຍເອົາຢູ່ໃສ? ປາໝູຫຼາຍເລີຍທຸກຄົນ ເຫັນບໍ່? ຊົນນະບົດໝູ່ບ້ານນີ້ທຸກຄົນ. ອັນນີ້ຈະເປັນເສັ້ນທາງບ້ານສາວໂທເດ້ ໄປເອົານ້ຳ ທາງພຸ້ນກໍເປັນເສັ້ນທາງ ໄປຕອນນັ້ນບໍ່? ໂອ້ ໝາມັນບໍ່ເຄີຍເຫັນເດີທຸກຄົນເດີ. ໝາເຫັນຜູ້ສາວງາມເດ້. ມີສຽງຕູ ມີງານດອງບໍ່? ສຽງຕູມາແຕ່ບ້ານໃດນ້ອງ? ບ້ານເຮົາເອງ. ບ້ານເຈົ້າເອງບໍ່? ໂອ້ ປາ ອີ່ແມ່ເພິ່ນລ້ຽງງົວຄັກເນາະ ມາເອົາໃບໆຕາມປ່າຕາມດົງ ແລ້ວກໍມາເກືອຢູ່ໃນເຮືອນໃນຊານເດ້. ເປັນຊັ້ນເປັນໂນນເລີຍເສັ້ນທາງ. ໂອ້ຍ ຢາກກິນໝາກແຕງເດ້ ເຫັນເຂົາເຈົ້າປູກໝາກແຕງຢູ່ຫັ້ນໄດ້ສອງໜ່ວຍ. ບໍ່ມີນະ. ບໍ່ມີຫວາ? ອ້າຍເຫັນພຸ້ນ ແມ່ເຖົ້າເພິ່ນຈັບໝາກແຕງສອງໜ່ວຍ. ຊາວໄພໄດ໋. ມື້ນີ້ກະຄລິບນີ້ເຮົາກໍບໍ່ໄດ້ຕັດຕໍ່ເລີຍທຸກຄົນ ຖ່າຍແບບຍາວໆເລີຍ. ວິຖີຊີວິດຊາວລາວແບບໃດພີ່ນ້ອງ? ນີ້ລະທຸກຄົນເດ້ ເຂົາເອີ້ນວ່າວິຖີຊີວິດດັ່ງເດີມ ດັ່ງເດີມເລີຍ ແບບໂບລານ ດຳລົງຊີວິດຕາມປ່າຕາມດົງ. ແຕ່ນ້ຳເຕົ້າຄືບໍ່ໄປຫາບສາວໂທ? ບໍ່ໄດ້ໃຊ້ນ້ຳເຕົ້າ. ບໍ່ໄດ້ໃຊ້ນ້ຳເຕົ້າເຈົ້າເນາະ. ຢູ່ເຮືອນເຈົ້າມີເນາະ ນ້ຳເຕົ້າຫຼາຍເນາະ. ມີ ມີແຕ່ຫາກບໍ່ໄດ້ໃຊ້. ຢ້ານມັນແຕກ. ຢ້ານມັນແຕກບໍ່? ໂອ້ ປະຢັດມັນນ້ຳເຕົ້າ. ເອົາ ທຸກຄົນ ຕອນນີ້ກໍຮອດຈຸດທີ່ນ້ອງໆໄປເອົານ້ຳເດ້ ເຫັນບໍ່? ຊາວບ້ານມາຫຼາຍໆຄົນເລີຍຍາມແລງໆນີ້. ອັນນີ້ຈະເປັນສາວໂທໄປອາບນ້ຳ ມັນໄປອາບນ້ຳ ໄປຕັກນ້ຳເດ້ພີ່ນ້ອງ ອາບນ້ຳກໍໄດ້ເດ້ທຸກຄົນ. ພຸ້ນ ທາງນັ້ນຫ້າມນ້ຳເຕົ້າທຸກຄົນ. ສາວນ້ອຍແມ່ນນ້ຳເຕົ້າເນາະ ສາວນ້ອຍເນາະ. ໂອ້ ເປັນພັກ ພັກອີ່ຫຼີ. ບ້ານສວນ. ໝາກນ້ຳເຕົ້າໃຫຍ່. ເອີ ໝາກນ້ຳເຕົ້າເພິ່ນຫຼາຍເດ້. ໂອ້ ອັນນີ້ຄືສາວນ້ອຍ ທາງພຸ້ນຄືແມ່ເຖົ້າເພິ່ນ ເຫັນບໍ່ພີ່ນ້ອງ? ວິຖີຊີວິດຊາວລາວຍາມແລງໆ. ສົມມຸດວ່າ ຕ້ອງໄດ້ຢຸດກ່ອນເນາະ. ຄັນຮອດຈຸດນ້ຳນີ້ ເຫັນສາວບານອາບນ້ຳ ນ້ອງຕ້ອງຢຸດກ່ອນບໍ່? ແມ່ນ. ເພາະວ່າເຮົາຍັງລໍຖ້າຄິວບໍ່ແລ້ວເນາະ ຄິວໃຜຄິວມັນ. ໂອ້ ເອົາ ຄິວຜົວກັບຄິວເມຍຕ່າງກັນ. ຕອນນີ້ກໍຄືສາວໂທກະຢູ່ຈຸດນີ້ກ່ອນທຸກຄົນ ເພາະວ່າຊາວບ້ານອາບນ້ຳຍັງບໍ່ທັນໄດ້ແລ້ວເດ້ ຊາວບ້ານມາຫຼາຍໆຄົນຍາມແລງໆ. ຊິເຮັດແນວໃດບັດນີ້ ຖ້າຄິວຍາວເຮົາ ຖ້າເຂົາອາບນ້ຳແລ້ວ ບໍ່ຊັ້ນກໍເວລາເຂົາຕັກນ້ຳ ມັນຊິດອນໃສ່ກະຕຸກເຈົ້າເນາະ. ຄັນສົມມຸດວ່າຊາວບ້ານອາບນ້ຳແລ້ວ ກໍຄືຊາວບ້ານເອີ້ນວ່າໃຫ້ເຈົ້າລົງບໍ່? ໂອ້ ຜູ້ຊາຍກໍອາບນ້ຳໄດ້ບໍ່ຈຸດນີ້ບໍ່ນ້ອງ? ໄດ້ກໍກາງຄືນ. ເອີ ກາງຄືນເນາະ ກໍຄື ໃສ່ແກ້ຊົງອາບ ຖ້າບໍ່ມີຄົນ. ໂອ້ ຄັນຕອນນີ້ເວລາ 5 ໂມງແລງ 6 ໂມງແລງ ກໍຄືມີແຕ່ຜູ້ຊາຍ ມີແຕ່ຜູ້ຍິງ. ຜູ້ຊາຍກໍຄື 7 ໂມງ 8 ໂມງ. ອໍ ຄັນຕອນເຊົ້ານີ້ປະມານຈັກໂມງນ້ອງໄປຕັກນ້ຳ? 4 ໂມງ 5 ໂມງ. ໂອ້ ຕ້ອງຖືໄຟສາຍໄປພ້ອມ. ໂອ້ ເວລານ້ອງໄປຕັກນ້ຳນີ້ ນ້ອງເຄີຍເຈີບໍ່ ໂຈນຢູ່ກາງທາງ ຫຼືວ່າຜີ? ບໍ່ໄດ້ເຈີເລີຍບໍ່? ບໍ່ໄດ້ເຈີ. ອໍ ມີແຕ່ຊາວບ້ານໄປຕັກນ້ຳເນາະ. ອໍ ສະແດງວ່າໝູ່ບ້ານເຮົາອຸດົມສົມບູນຢູ່ເນາະ. ໂອ້ ທຸກຄົນ ເອົາ ຕອນນີ້ຍັງລໍຖ້າຄິວກ່ອນ ຊາວບ້ານອາບນ້ຳເບິ່ງທຸກຄົນ. ຈຸດນີ້ລະພີ່ນ້ອງ ຫຼາຍໆຄົນເລີຍເຂົາເຈົ້າອາບນ້ຳ. ເຫັນເຂົາວ່າມຸນເລາະ ມຸນເລາະ ມຸນເລາະໄປໄຫວ້ຫຍັງນ້ອງ? ມີຫຍັງມຸນເລາະນະ? ມຸນເລາະໄປໄຫວ້ຫຍັງ? ຮະ? ອາບບໍ່ໄດ້ຊົງສິ້ນ. ເອີ ອາບນ້ຳບໍ່ນຸ່ງສິ້ນ. ເວລາອາບນີ້ແກະເສື້ອຜ້າເລີຍ. ແບບຫຼາຍໆຄົນນີ້ເຂົາເຈົ້າກໍຕ້ອງແກະໝົດບໍ່ ຫຼືວ່າຈັ່ງໃດ? ແລ້ວແຕ່ບຸກຄົນບໍ່? ແມ່ນ. ອໍ ຈູຜູ້ຊາຍມາອາບນ້ຳມື້ແລງ ເຈົ້າກໍຊາວໂທມາຊອບເບິ່ງກໍບໍ່ຢາກ ຊອບເບິ່ງວ່າເຈົ້າຈະຮູ້. ເອີ ຊາວບ້ານມາອີກທາງນັ້ນ. ໂອ້ ອັນນີ້ກໍເປັນເສັ້ນທາງບ້ານເຂົາເຈົ້າທຸກຄົນ ເຫັນບໍ່? ເສັ້ນທາງ ບໍ່ໄດ້ມີຄົນມານະ. ແຮງບໍ່? ນີ້ທຸກຄົນ ຊາວບ້ານກໍກັບແລ້ວເດ້ທຸກຄົນ ເພາະວ່າຊາວໂທກໍຍັງລໍຖ້າຄິວ ເຫັນບໍ່? ເພາະວ່າຊາວບ້ານອາບນ້ຳມື້ນີ້ກໍຫຼາຍໆຄົນເລີຍທຸກຄົນເລີຍ. ບ້ານສວນແມ່ເຖົ້າ ນະລື ໄດ້ແຕ່ເບີບໜຶ່ງລື. ໂອ້ ບໍ່ໄປຕາຂອງແມ່ເຖົ້າ. ເອົາ ຕອນນີ້ກະຮອດນ້ຳແລ້ວເດີທຸກຄົນ. ຊາວບ້ານມາຫຼາຍໆຄົນເລີຍພີ່ນ້ອງ ມາອາບນ້ຳຕັກນ້ຳມື້ນີ້ ບັນຍາກາດຍາມຕອນແລງໆ ຫຼາຍຄົນເລີຍພີ່ນ້ອງ. ອາຍົມລັກນະຄັບ. ນ້ຳນີ້ຊ່ຳເກົ່າຕະຫຼອດເນາະ. ຍາມຝົນກໍຊ່ຳນີ້ ຍາມແລ້ງກໍຊ່ຳນີ້ເນາະ ບໍ່ແຫ້ງ. ແຕ່ວ່າໃນນ້ຳເປັນນ້ຳທີ່ວ່າຄັກເດ້ທຸກຄົນເດ້. ນ້ຳທີ່ນີ້ໂຄງການມາກວດໃຫ້ແລ້ວບໍ່? ໄດ້ມາດຕະຖານບໍ່? ແມ່ນ ບໍ່ມີສານເຄມີເດ້ ມີແຕ່ສານໃຈ. ນີ້ຈະຢູ່ນຳສາໂທ ສານເຄມີ. ລຸ້ນໄດ້ ເຂົາລຸ້ນໄດ້. ຊາວບ້ານມາຫຼາຍເນາະມື້ນີ້ເນາະ. ເບິ່ງທຸກຄົນ ຊາວບ້ານໄປອາບນ້ຳຍາມແລງໆ. ໂອ້ ໂຄດຫຼາຍເລີຍພີ່ນ້ອງເອີຍ. ສາໂທ ຕອນໜຸ່ມອຸດອນມາ ເຈົ້າເອົານ້ຳອັນນີ້ບໍ່ ໃຫ້ດື່ມນະ? ນ້ຳອັນນີ້ເນາະ ລາວດື່ມບໍ່? ລາວບໍ່ກ້າ. ເຈົ້າເວົ້າແນວໃດກໍຕອນກ່ອນນະ ເຈົ້າເວົ້າວ່າຄັນຜູ້ໃດມັກເຈົ້າຕ້ອງກິນນ້ຳນີ້ໃຫ້ໄດ້. ເຫັນລາວກິນໄດ໋ ເຈົ້າຊິແກລ້ງຫົວແນວໃດ ລາວກິນໄດ້ມື້ນັ້ນໄດ໋. ເຈົ້າໄປເບິ່ງຄລິບວິດີໂອຍ້ອນຫຼັງເດີ. ແລ້ວແລ້ວບໍ່? ແລ້ວເນາະ. ໂອ້ ໜ້າສະບາຍຢູ່ທຸກຄົນ ຊາວບ້ານມາຫຼາຍໆຄົນ. ເບິ່ງທຸກຄົນ ເຂົາເຈົ້າລໍຖ້າຄິວ ເຫັນບໍ່? ເພາະວ່າໝູ່ບ້ານທາງຊາວບ້ານກະລ່ອງ ເຂົາເຈົ້າກໍມາເອົານ້ຳຈຸດນີ້ເດ້. ບາງຄົນໄປອາບນ້ຳ ບາງຄົນໄປຕັກນ້ຳກິນນ້ຳໃຊ້ ຕ້ອງໄປເອົາຈຸດນີ້ຕະຫຼອດເລີຍທຸກຄົນ. ດຳລົງຊີວິດບ້ານນອກບ້ານນາ ບ້ານເຮົາຊົນເຜົ່າບຣູມັງກອງ. ໄປກັບບັດນີ້ນ້ອງໆ. ໂອ້ ຍັງເຕີມນ້ຳໃສ່ອີກບໍ່? ໂອ້ ອຶດ ນີ້ລະພີ່ນ້ອງ ເຂົາເອີ້ນວ່າວິຖີຊີວິດຊາວລາວບ້ານນອກບ້ານນາ ຢູ່ຕາມປ່າຕາມດົງ. ບ່າວນ້ອຍ ໜາວບໍ່? ຮະ? ສະແງດບໍ່ນ້ອງ? ໜັກບໍ່ເຈົ້າ? ໜັກເນາະ. ສອງຄົນເຈົ້າຊິເລືອກໃຜບັດນີ້ ໃຫ້ຊ່ວຍເຈົ້າ? ໃຫ້ຜູ້ໃດຊ່ວຍ? ໜັກບໍ່ນ້ອງ? ໂອ້ ມາ ໃຫ້ອ້າຍຊ່ອຍໄດ້ບໍ່? ໄດ້ບໍ່ນ້ອງ? ບໍ່ໃຫ້. ໃຫ້ບ່າວບຸນຕາ ຫຼືໃຫ້ອ້າຍ? ຮະ? ເຈົ້າຊິໃຫ້ຜູ້ໃດ ຄັນຖ້າຊ່ອຍເຈົ້າ? ເອົາ ມາທຸກຄົນ ດຽວບ່າວບຸນຕາກໍຊິຊ່ອຍນ້ອງກ່ອນ ປະມານ 15 ແມັດເດີ ຂ້ອຍຊິຊ່ອຍເຈົ້າເດີ ເອົາຮອດເຮືອນເລີຍ. ປະມານຈັກໂລ? 38 ກິໂລ. ແນ່ ນະ ເດ້ ເຈົ້າກໍໄປໄກໆດີກວ່າ ມີກຳລັງໃຈ. ເອີ ບ່າວບຸນຕາຖິ້ມຫ້າມນ້ຳນະ ເຈົ້າຊິເຮັດອັນນີ້ ແຕກມາແລ້ວຄູ່ເຈົ້ານະ. ສະແດງວ່າທາງນີ້ໜັກກວ່າເດີ. ຫຶ? ທາງນີ້ໜັກກວ່າ. ໂອ້ ອັນນີ້ປະມານ 5 ໂລ 5 ໂລ ປະມານ 15 ແລ້ວທາງໜ້ານະ 15 ໂລ ເຊືອກນີ້ 7 ໂລ. ເປັນໄງສາວໂທ? ໂອ້ ດີໃຈບໍ່? ດີໃຈ. ຄັນເຮົາບໍ່ ຜູ້ບ່າວມາຊ່ວຍ. ຄັນເຮົາບໍ່ເຄີຍຫາບແບບນີ້ກໍຄືບໍ່ໄດ້ຮອດເຮືອນເດ້. ບໍ່ ຕ້ອງພັກກ່ອນ ແຕ່ຜູ້ສາວເຂົາເຈົ້າເຄີຍແລ້ວ. ເຈົ້າຍ່າງບໍ່ເປັນມັນກໍຕີງອີກ ຄູ່ນະ ຕີງຫຼາຍ. ເອີ ມັນຕີງມັນແກວ່ງຂະໜາດ ຂ້ອຍເຄີຍຫາບຢູ່ ເວລາໄປຕັກນ້ຳ ໄປເບິ່ງຜູ້ສາວຕັກນ້ຳ ເຄີຍຊ່ວຍຫຼາຍຄົນຢູ່ທຸກຄົນ. ເຮົາຫາບບໍ່ເປັນ ມັນແກວ່ງ ມັນຕີງ ແຕ່ວ່າບໍ່ຕາໄດ້ເລື່ອງນະ ຄຸບໍ່ໄກວເລີຍນະ ລາວເຮັດໄດ້. ໄດ້ບໍ່? ໄດ້ ເຈົ້າໄດ້ແລ້ວ ຜ່ານແລ້ວເຈົ້ານະ. ຜ່ານເນາະ. ເອົາ ຖ້າຜູ້ໃດມັກສາວລາວ ສຸພາບມັງກອງ ຕ້ອງຂະຫຍັນ ຫາບນ້ຳເປັນ ຕັກນ້ຳເປັນເດີທຸກຄົນ. ຕ້ອງໄປ ເວລາໄປແອວຕ້ອງເອົາແບບນີ້ເດ້ ນີ້. ຄັນເຈົ້າເອົາຜົວ ຜົວເຈົ້າຫາບນ້ຳຊ່ວຍແບບນີ້ ເຈົ້າຊິແພງບໍ່ ສາວໂທ? ແພງເນາະ. ແພງ. ສ່ວນຫຼາຍໃນແຖວເຂດຊົນນະບົດບ້ານເຮົານີ້ ເວລາເອົາຜົວນີ້ ຖືວ່າຜົວບໍ່ເຮັດວຽກແບບນີ້ເນາະ. ເອົ້າ ຖ້າເຈົ້າຢາກໄດ້ ຖືເອົາບ່າວບຸນຕາເດີ. ເບິ່ງນີ້ ອີແມ່ສາວໄທ ສະບາຍດີ. ໄປຕັກນ້ຳບໍ່? ສະບາຍດີ. ປ້າ ພິລຶກໄດ້ຄຸໃຫຍ່ເຈົ້ານະ. ຄຸໃຫຍ່ ໜຶ່ງກະໂຕໃຫຍ່. ລູກສາວບໍ່ຢູ່ເລີຍ ຕັກເອງເນາະມື້ນີ້ເນາະ. ໄດ້ ເອີ ລູກສາວເອົາຜົວແລ້ວທຸກຄົນໄດ໋ ໄປເຮືອນຜົວແລ້ວ ຕັກນ້ຳເອງແລ້ວບັດນີ້ນະ. ເອົາ ໄປ ໄປ ໄປ. ບໍ່ຢາກຕັກ ຢ່າມາຕັກທຸກດອກ ບໍ່ຢາກ. ແນວໃດ ບ່າວບຸນຕາຍອມເລີຍ? ຍອມເລີຍ. ບໍ່ຮອດເຮືອນຊ້ຳ ເຈັບອັນນີ້ ບໍ່ໄຫວ. ອໍ ບ່າວບຸນຕາຍອມກ່ອນທຸກຄົນ. ຍອມແລ້ວ. ເບິ່ງຜູ້ສາວນີ້ຄືບໍ່ໜັກເລີຍເດ້ ເຂົາເຈົ້າໄປເດ້ ສະບາຍ ສະບາຍ. ຍ່າງກໍຍ່າງເອົາຊົງຢູ່ໄດ້ລະ ຄັນເຮົາຫາບແລ່ນ ຫາບແລ່ນ ບໍ່ແມ່ນວ່າມັນເບົາເດ້ທຸກຄົນ ຊິໃຫ້ມັນຮອດໄວ. ແມ່ນ ປະມານ 30 ປາຍກິໂລເດ້ພີ່ນ້ອງເອີຍ ໜັກອີ່ຫຼີເດ້. ອາບນ້ຳແລ້ວ ອາບນ້ຳບໍ່ ອາບນ້ຳແລ້ວ ມາຊົງຮອດເຮືອນແລ້ວ ຊິໄປໃສຕໍ່ ສາວໂທ ບັດນີ້? ອາບນ້ຳ ເອົາ ແຕ່ວ່າເຈົ້າວ່າຊິໄປແກ້ຄຽດ. ອາບນ້ຳກ່ອນ. ມື້ແລງມາແລ້ວຢ້ານອາບນ້ຳບໍ່ໄດ້ ໄປອາບກາງຄືນ ຊອບເບິ່ງຜູ້ບ່າວອາບນ້ຳແກ້ຊົງຄືເຈົ້າວ່າ. ເຈົ້າເຄີຍຊອບບໍ່ ກັບຈັກ? ບໍ່ເຄີຍ. ບໍ່ເຄີຍຊອບ. ເຮືອນຂອງສາວໂທຢູ່ໄກຈາກນ້ຳຫຼາຍເຕີບເດ້ທຸກຄົນ. ເຈົ້າຊື້ກະຕຸກໃຫຍ່ໆເລີຍ ສາວໂທເລີຍເຈົ້າ. ຊື້ກະຕຸກ 20 ລິດເດ້. ເຈົ້າຫາບໄຫວບໍ່ 20 ລິດບໍ່? ບໍ່ໃສ່ລົດຈັກ ເອົ້າ ບໍ່ໃສ່ລົດຈັກ. ຖ້າເຈົ້າຈະໄປຕັກນ້ຳກໍໂທຫາບ່າວບຸນຕາ ໂທຫາເພິ່ນ ໂອ້ຍ ກໍໄດ້. ມື້ນີ້ຂ້ອຍຈະໄປຕັກນ້ຳເດີ ມາແຄ່ນ້ຳໃຫ້ແດ່. ເປັນບ່າວບຸນຕາໃຈດີ ໄດ້ຫາບນ້ຳຊ່ວຍເຈົ້າອີກ. ເຈົ້າຫາຜູ້ບ່າວຊ່ຳນີ້ຍາກເດ້. ຕອນນີ້ກໍຮອດບ້ານແລ້ວເດີທຸກຄົນ ຮອດບ້ານນ້ອງ ແລ້ວ. ຄືບ່າວບຸນຕາຍາກເດ້ ສາວໂທ. ເຈົ້າຮອດເຮືອນແລ້ວເນາະ ຫາຍໃຈຊະວາບຊະວາບເດີທຸກຄົນເດີ. ໃກ້ຊິຮອດເຮືອນ ແອວກຳລັງອ່ອນເລີຍນີ້ ເລີ່ມອ່ອນແລ້ວ. ສາວໂທຄິດໃນໃຈຢູ່ວ່າ ໂອ້ຍ ຢ່າເວົ້າຫຼາຍນະ ຂ້ອຍແຮ່ງໜັກນີ້ ແຮ່ງເມື່ອຍນີ້ວ່າ. ເອົາໆ ຄ່ອຍຂຶ້ນເດີນາງເດີ. ງານຖະໜັດຂອງເຈົ້າເນາະ ເຄີຍເຮັດຢູ່ຕະຫຼອດ ບໍ່ເປັນຫຍັງດອກທຸກຄົນ. ເປັນຈັ່ງໃດນ້ອງຫຼ້າ ເມື່ອຍບໍ່? ເມື່ອຍເນາະ. ຄັນມີຄູ່ໜ້າຊິດີເນາະ ຄູ່ມາຊ່ອຍ. ຕອນນີ້ຢູ່ຜູ້ດຽວ ທັງໄອ ຜູ້ບ່າວກໍບໍ່ໄດ້ໄປຫາເລີຍຊ່ວງນີ້ ໃກ້ຊິຮອດລະນາວ. ເອີ ອັນນີ້ກໍຄືສາວໂທ ນອນຜູ້ດຽວເລີຍ. ເອົ້າ ໃສ່ວ່າສາວຈັງນອນນຳ. ເອົາ ກໍສາວຈັງນອນນຳ ບໍ່ແມ່ນຜູ້ຊາຍ. ເອີ ຜູ້ຊາຍຈະໄດ້ຄູ່ກອດ. ໂອ້ ສາວຈັງຄືຜູ້ຍິງ. ເປັນຈັ່ງໃດນອນກັບສາວຈັງບໍ່ໄດ້ອຸ່ນບໍ່? ບໍ່ໄດ້ອຸ່ນ. ສະແດງວ່າເຈົ້າໄດ້ຜົວເນາະ. ເອົາບໍ່? ໂອ້ ລາວມີຢູ່ໝູ່ນອນ ແຕ່ວ່າເປັນຜູ້ຍິງຄືກັນ ມັນບໍ່ອຸ່ນຄືຜູ້ຊາຍ. ຢືມບໍ່? ຢືມອ້າຍກໍໄດ້ ຈັກຄືນໜຶ່ງສອງຄືນ. ຢາກມີແຟນຄືເຂົາບໍ່? ໂອ້ ເອົ້າ ແຕ່ກ່ອນອື່ນນີ້ເຈົ້າຕ້ອງປົວພະຍາດເຈົ້າໃຫ້ດີກ່ອນເຈົ້າໂທ. ສົມມຸດວ່າຄັນນ້ອງຢາກມີແຟນຄືເຂົາ ແມ່ນຜູ້ໃດຊ່ອຍວຽກອີ່ພໍ່ອີ່ແມ່ຂອງນ້ອງ ເວລານ້ອງເອົາຜົວຄືຊາວໄທເດ້? ກໍບໍ່ມີແຫຼະ. ບໍ່ມີບໍ່? ນ້ອງເຈົ້າກໍຍັງນ້ອຍ ກໍຄືມີແຕ່ເຈົ້າຜູ້ດຽວຊ່ອຍວຽກອີ່ພໍ່ອີ່ແມ່. ເປັນຫຍັງ? ໄອແຮງບໍ່? ໂອ້ ບໍ່ສະບາຍຢູ່ແລ້ວທຸກຄົນ. ຄັນຖ້າໄອແຮງກໍຄືນ້ອງກິນໃບ ຂີ້ຫູດ. ບໍ່ແມ່ນໃບຂີ້ຫູດ ນາງເລີດ ແລ້ວກະໃສ່ກັບເກືອ ກິນກັບຂີງ ມັນດີກວ່າເດ້ນ້ອງເດີ. ໝາກນາວກໍໄດ້. ໝາກນາວກໍໄດ້. ໝາກນາວໃສ່ນ້ຳອຸ່ນ ແລ້ວກໍໃສ່ນ້ຳຕານ. ແມ່ນ. ເອົາ ທຸກຄົນ ມື້ນີ້ກໍອັບເດດວິຖີຊີວິດສາວໂທຄົນງາມ ໄປຕັກນ້ຳ ໜຶ້ງເຂົ້າ ເປົ່າໄຟ. ວິຖີຊີວິດນ້ອງກໍບໍ່ແມ່ນເລື່ອງງ່າຍ ທຸກຄົນ ດຳລົງຊີວິດເດ້ ບ້ານນອກບ້ານນາບ້ານເຮົາ ແບບເດີມໆ ເດີມໆ ທຸກຄົນເດ້. ຫຼັງຈາກນ້ອງຕັກນ້ຳແລ້ວ ນ້ອງກໍຊິໄປອາບນ້ຳເນາະ. ໂອ້ຍ ມີແຕ່ເຫົ່າຢ່າງດຽວເດ້ທຸກຄົນເດ້. ອາບໄດ້ບໍ່ໜາວແນວນີ້ກໍສາວໂທ? ອາບໄດ້ບໍ່ນ້ຳນະ? ອາບໄດ້ເນາະ. ນ້ອງເປັນໄອຈັກມື້ແລ້ວ? ຄືວ່າລະຕັ້ງແຕ່ເຈັບຄໍຫັ້ນເລີ່ມສາວໄທເອົາຜົວ. ໂອ້ ດົນແລ້ວ. ເກືອບ 2 ທິດປາຍ 3 ທິດເນາະ. ຊິຮອດເດືອນແລ້ວ. ຊິຮອດເດືອນແລ້ວ. ໂອ້ ຈະໄດ້ອ້າຍຂໍກັບກ່ອນເດີນ້ອງເດີ. ໂອກາດໜ້າມີເວລາວ່າງກໍມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ໄດ້. ເອົ້າ ບາຍບາຍ FC ແດ່ເດີ ບາຍບາຍ. ບາຍບາຍແດ່.